ເອົາ ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີອ້າຍສັກ. ເຮັດຫຍັງ ເຮັດຫຍັງຫັ້ນນະ ຮະ? ເຮັດຫຍັງໃຫ້ເຮົາກິນ ພວກເຮົາກິນມື້ນີ້ ຮະ? ເຮັດຊີ້ນຈຸ່ມນະ. ຊີ້ນຈຸ່ມບໍ? ເອີ ເຮັດຊີ້ນຈຸ່ມ. ໂອ້ ໄປຊື້ຜັກຊື້ມາແລ້ວ. ເອີ ຊື້ຜັກ. ໂອ້ ເຮັດຊີ້ນຈຸ່ມໃຫ້ກິນ. ມາຫຼິ້ນນຳອ້າຍສັກມື້ນີ້ ພວກເຮົາເຫງົາ. ຂົ້ວມັນແຊບນະ. ເອີ ໂອ້ ເພິ່ນວ່າ ເພິ່ນ ໂອ້ ຊອຍຊີ້ນ. So we gonna have some hot pot today. ເຮັດ hot pot ຊື້ຜັກຊື້ຫຍັງມາແລ້ວ. ໂອ້ ຢາກໃຫ້ຊອຍຢູ່ວະສັກ? ຮະ? ໄດ້ແລ້ວ ໄດ້ແລ້ວ. ໄດ້ແລ້ວວະ? ໂອ້ ໃຫ້ແຊບເຮັດໄດ້ເນາະ. ອາຈານເຮັດ ເອີ ແບບກໍແຂກໆ ມັນ ໂອ້ ແຕ່ຂົ້ວມັນໃຫຍ່ມັນໂອເຄ ຂົ້ວ ເອີ ຂົ້ວໜ້ອຍເນາະ. ເອີ ຂົ້ວມັນໜ້ອຍ ເຮັດກັນນະ ຈັ່ງຊີ້ລະ. ເຮັດໄປພໍໄຫຼໄປຫັ້ນແຫຼະເນາະ. ເອີ ຄືພໍເຮັດຄືພໍໄປ. ຄືພໍເຮັດ ມີເງິນກ່ອນຈັ່ງຊື້ເຮືອນຄົວໃຫຍ່ໆເນາະ. ດຽວນີ້ຍັງກໍຕ້ອງໄດ້ struggle ຢູ່ ກໍຢ່າແຫຼະ ເພາະມັນໃຊ້ໄດ້ ໃຊ້ໄດ້ ເຮັດໄດ້ ແບບໂອເຄເນາະ. ເອີ ໂອເຄ ແມ່ນ ຢູ່ຄົນດຽວ ຢູ່ຄົນດຽວມັນກໍໂອເຄ. ແມ່ນເນາະ. ໂອ້ ຊິໃສ່ໝາກຖົ່ວຄືກັນເນາະ. ໂອ້ ໃສ່ຂອງແກ້ມ ຂອງອັນນັ້ນ. ໂອ້ ມີແຕ່ກິນ ເປັນຜັກເດ້. ເອີ ເປັນຜັກຢູ່ເນາະ. ຜັດຜັກ ໜ້າທີ່ຄືບໍ່ຊື້ປາໝຶກອີ່ຫຍັງເນາະ. ເອີ ໂຕນີ້ໃສ່ກໍໄດ້ ບໍ່ປານ ຂຶ້ນ ຊີຟູດເນາະ. ຂຶ້ນກັບຄົນມັກ. ໂອ້ ຂຶ້ນກັບຄົນມັກ. ເຮົາຢາກ ກໍລຸກ ບໍ່ຢາກກິນແບບຂອງອັນນັ້ນຫຼາຍເນາະ. ຂຶ້ນກັບຄົນມັກ. ເອີ ກິນແຕ່ຂອງເຮລຕີນີ້ແຫຼະ. ຂຶ້ນກັບຄົນມັກ. ເອົາ ຂ້ອຍຊິເອົາໄປມ້ຽນໃຫ້ ເອົາບໍ່? ຮະ? ເອົາມ້ຽນດີກວ່າ. ໃສ່ນັ້ນໄປຕົວໄປກັນ ມີຈານຫຼາຍ ເດີ ຜັກເຄື່ອງ ໝາກຖົ່ວ green onion, cilantro. ນີ້ເສດຫາດຜັກເລີຍ. ນີ້ກໍເຫັດຢູ່ຫັ້ນນະ. ໂທໄປບໍ່ ໂທໄປບໍ່ຮັບເລີຍ. ໂອ້ຍ ເສັດແລ້ວວ່າ ເຮົາລະເຂົ້າໄປລະຊອຍເບິ່ງ ເຮົາລະຊອຍເບິ່ງ. ໝໍແກະນີ້ ວອລໂຟນຢູ່ນີ້. ໄປເບິ່ງໄອ້ສັກເຮັດອີກ. ໂທຫາຕູ້ໝານ ບໍ່ວ່າຊິຮັບໂຟນ ໂທຫາຕູ້ໝານໂລດ ວ່າຊິຮັບໂຟນ. ໄດ້ຍິນວ່າເດືອນລະເງິນ ເງິນລະເຕັມແນວ. ແຊບເດ້ ແຊບ ເຮັດມັນກໍບໍ່ໄດ້ຍາກ ມັນນັ້ນແຄບຊື່ ໆ ແຄບຊື່ໆເນາະ. ມັນແຄບຊື່ ມັນແບບບໍ່ຖະໜັດນະ. ຄືບໍ່ເອົາແຈກມັນ ເອົາຊີຊັນ ເອົາຊີຊັນໃສ່ໝ່ອງໃໝ່ນະ. ຊີຊັນມັນຍັງມີໝ່ອງເດ້ ຊີຊັນມັນກໍຄືແຄບໆນະ. ເອີ ມັນບໍ່ຖະໜັດ. ໂອ້ຍ ໂອ້ຍ ເອົາເກັບ ເກັບ. ມັນກໍກິນໄດ້ ລ້າງເອົາ. ມັນກໍແຄບເລັດເດ້. ບອກສາວວ່າສະບາຍດີ ສະບາຍດີ. ໂອ້ຍ ແຄບເລັດເດ້ ແລເລັດເດ້ເນາະ. ບໍ່ໄດ້ເຫັນລາວດົນແລ້ວ. ສະບາຍດີ ບອກກັບລາວຊື່. ແຕ່ຕິດຕໍ່ຫາລາວ ຕິດຕໍ່ຫາລາວຢູ່ ມັນບໍ່ໄດ້. ຄືວ່າໂຟນນົກອອກໄປ ຊື້ອອກໄປກໍບໍ່ແລ້ວເລີຍ ເວົ້າຄືອີກ. ເອົາຢູ່ຄຸກ ປະມານເດືອນປະມານ 4 ເດືອນເນາະ ປະມານ ມາ ບອກໃຫ້ເອົາຫຍັງ. ເນື້ອຕົວນີ້ເປັນຊີ້ນ ຊີ້ນໄດ້ຕາ. ເອີ ຊີ້ນກັບເຄື່ອງໃນນະ. ຊື້ມາກໍຊື້ ເຮັດແຕ່ພໍກິນນະ ແບບສອງສາມຄົນກິນ. ເອີ ກິນ ລ້າງດີໆ ມັນແມງວັນຈັບຫຼາຍ. ລ້າງດີໆ. Extra protein ຫຍັງວ່າຊື້ຊີ້ນນີ້. ຕົວນັ້ນລ້າງອອກເບິດ. ມີແຕ່ໂປຣຕີນເດ້. ຜູ້ທີ່ກິນເນາະ ບໍ່ໄດ້ຫຼາຍ. ໂອ້ ກໍຫຼາຍເຕີບແລ້ວ. ໂອ້ ຫຼາຍເຕີບ. ເຮັດລາບແຮງ ເຮັດລາບແຮງຫຼາຍ. ບໍ່ເບິດ. ເຮັດລາບເນາະ ເຮັດລາບ ວາງ 5 ລ່ອນນີ້ແຫຼະເບິດ. ທັງເບິດນີ້ ຊື້ມາທັງເບິດກໍປະມານ 200,000 ປາຍ ແຕ່ວ່າກໍຫຼາຍ. ແມ່ນໆ ຫຼາຍບັກຫຼາຍ. ກິນສາມຄົນພຸ້ນນະ. 200,000 ປາຍກັນ 10 ດອນ 10 ດອນ. ເອີ ຕີເປັນເງິນອາເມລິກາກໍ 10 ດອນ ແລ້ວກໍຫຼາຍ. ເບິດສາມຄົນນະ. ເປັນຜັກ ເປັນຜັກອີ່ຫຍັງກໍໄດ້ເບິດ ເປັນຜັກ ເປັນຊີ້ນ ເປັນໄດ້ເບິດນະ. ມີໄຂ່ຫຍັງອີກ. ມີໄຂ່ ໃສ່ໃສ່ໄຂ່. ລີນດີໆເນາະ ມັນ ຕົວມັນແຄບເລີຍ. Season ເພິ່ນ ແຈ່ວເດ້ ອາດຈະເຮັດເອງບໍ່ແຈ່ວນະ? ເຮັດແຈ່ວ ເຮັດແຈ່ວ. ອໍ ໃນຕູ້ເຢັນບໍ່ມີນະ ໄປຮ້ານ ໄປເບິ່ງຕະຫຼາດ ໄປເບິ່ງຕະຫຼາດ. ບໍ່ມີ ບໍ່ມີໃນຕູ້ເຢັນ. ເອີ ບໍ່ມີໃນຕູ້ເຢັນ. ອໍ ມັນກໍ no peanut. ນະ ບໍ່ມີໃນຕູ້ເຢັນ. ປັ້ນນ້ຳ ເພາະວ່າມັນຂັງນ້ຳເດ້ ຂັງນ້ຳ. ມັກຕອນໃຫຍ່ບໍ່ ຄືຕອນນ້ອຍ ຕອນພໍດີ? ຕອນພໍດີເລີຍນະ. ຕອນພໍດີ. ຊອຍ ຊອຍ ຊອຍ. ຕອນພໍດີ. ຕົວນີ້ເປັນອັນນ່າ ເຄື່ອງໃນນະ. ເຄື່ອງໃນນະ. ເອີ ເປັນເຄື່ອງໃນງົວ. ເຮັດກິນບໍ່ໄດ້ຍາກນະ ເຮັດກິນແບບງ່າຍໆ. ແມ່ນໆ. ບໍ່ໄດ້ຍາກນະ ແຕ່ຄົວໃຫຍ່ແຮ່ງຖະໜັດເນາະ ມັນຖະໜັດ. ຊີ້ນນີ້ກໍເປັນຕາກິນບໍ່ ຊີ້ນນີ້ນະ ເປັນຕາກິນຢູ່. ເປັນຈັ່ງໃດຊິບໍ່ເປັນຕາກິນນະ? ຮະ? ເປັນຈັ່ງໃດ? ຈັກ ບາງເທື່ອມັນແບບ ບາງເທື່ອມັນຊີ້ນສົດນະ. ສົດເລີຍເນາະ. ກໍໂອເຄດອກ. ແຕ່ຄົວໃຫຍ່ມັນແບບໂອເຄ ຄົວໃຫຍ່ ເຮັດໃຫ້ມັນສະດວກນະ ເຮັດກໍພໍເຮັດໄດ້ແຫຼະຊັ້ນນະ ເຮັດພໍເຮັດກິນ. ເຮັດນ້ຳຫຍັງກໍປຸງເອົາເອງເລີຍນະ. ນ້ຳມັນຫັ້ນນະ? ເອີ ປຸງເອົາ ປຸງເອົາ. ກໍຫຼາຍຢູ່ ພໍດີກິນນະ. ເທິງລຸ່ມມັນເປັນເອັນ ມັນໄດ້ຄວາມຊິຫຍາບເນາະ ເປັນຫຍັງ ຫຼືບອກກໍໄດ້ ຢ່າແບບສ່ວນນັ້ນນະ ຫຼືກໍໄດ້. ເປັນເອັນ ສາມຄົນກໍພໍດີກິນ. ຖ້າຜູ້ໃດມັກກິນແບບຊີຟູດກໍໄດ້ ຢູ່ທາງຂ້າງເຮືອນກໍມີວ່ານັ້ນ ໄປຊື້ມາເຮັດກິນ. ເອີ ເຂົາກໍຂາຍແບບຊີຟູດນັ້ນນະ. ເອີ ເປັນແບບຊີຟູດ ເອົາມາເຮັດຄືກັນ. ຜູ້ມັກກິນປາ ກິນກຸ້ງ ກິນປາໝຶກນີ້ ຂ້ອຍມັກ ສ່ວນຫຼາຍມັກທາງຜັກນີ້ ເປັນເຫັດເປັນຫຍັງນະ ເອີ ແຊບ ໂອເຄຢູ່. ແມ່ນ. ເປັນເຫັດ ມັນເຮລຕີກວ່າ. ເອີ ເປັນເຫັດເປັນຜັກ ກິນງ່າຍ. ອໍ ຕົກນະຄັບ ບ້ານເຮົາ ຕາມບ້ານເຮົາວ່າໜ້ອຍໜຶ່ງເນາະ. ຫຼາຍ ຫຼາຍເດ້. ເອີ 200,000 ປາຍເດີ ຊື້ແລ້ວບໍ່ຫຼາຍ. 200,000 ກໍປະມານ 10 ດອນປາຍ. 15 ດອນນີ້ກິນໄດ້ສີ່ຫ້າຄົນ ເປັນ 15 ດອນ. ເອົາ 20 ດອນລົງມາຊະ. ກິນແບບສີ່ຫ້າຄົນກິນແບບ ແມ່ນແຫຼະ ແຕ່ເຕັມໂຕະຍັງບໍ່ເບິດຮອດ 100 ນະ ຢູ່ເມືອງລາວ. ໂອ້ຍ ບໍ່ເບິດ ເພາະວ່າຄັນເຮົາເອົາເງິນລາວມາໃຊ້ເມືອງລາວມັນກໍຕ່າງເດ້ ກໍບໍ່ໄດ້ຫຼາຍຫັ້ນແຫຼະ. ເພາະວ່າຄ່າຄອງຊີບນີ້ມັນກໍຖືກ ແຕ່ເປັນເງິນແຕ່ແບບເຮັດວຽກເຮັດວຽກ ມັນກໍ ມັນກໍຍາກເຕີບເດ້. ເງິນລາວມັນຫາເງິນຢູ່ເມືອງລາວ ມັນກໍຍາກແດ່ເດ້ ເພາະວ່າລາຄາມັນກໍແຕກຕ່າງເດ້. ແມ່ນ ເຮັດວຽກກັນ ເຮັດວຽກໄດ້ຊິເວົ້າໄປເດືອນໜຶ່ງກໍ 100 ປາຍ 200 100 200 100 200. ແຕ່ຄົນເຮັດວຽກເຮັດງານ ເຮັດໄດ້ເງິນບໍ່ສູງບໍ່ໄດ້ກັນ ກໍຍາກເດ້. ແມ່ນແຫຼະ ຢູ່ຍາກຄືກັນແຫຼະ. ຢູ່ຍາກ. ໂອ້ຍ ກິນບໍ່ເຊົາເທື່ອ. ຢ້ຽມຫຼາຍເຕີບ. ກິນແຕ່ເວົ້າບໍ່ເຊົາເທື່ອ. ແລ້ວລະວ່ານະ ວ່າຊິຈຸ່ມ ວ່າຊິດາດກິນນີ້ນະ ວ່າຊິເຮັດດາດກິນນີ້. ມຶງຊິມາຫາຊັ້ນບໍ່? ມຶງຊິມາຫາບໍ່? ທຸລະ ທຸລະ ວ່າຊິມາຫາກໍມາ ວ່າມີທຸລະກໍແລ້ວ. ນີ້ເດີເຮືອນອ້າຍສັກເພິ່ນ ນີ້ຢູ່ທາງນອກເພິ່ນ ບ້ານເຊົ່າເພິ່ນ. So his place is only 50 buck a month. ມັນໜ້າບ້ານເພິ່ນ ມັນກໍ convenient ຢູ່ 'cause the market is close and gym ອີ່ຫຍັງກໍໃກ້ ໃກ້ຄືບ້ານເພິ່ນ. ເບື່ອໝົດແລ້ວ. ກິນອາຫານພາກນຳກັນນີ້. ຕອກກະຊາກໍເບື່ອໝົດແລ້ວ. ບໍ່ ໂອເຄ ເນາະ ໃສ່ຊອສເອງນະ. ຖ້ານ້ຳມັນຟົດ ນ້ຳມັນເດືອດແລ້ວກໍປຸງເອົາເບິ່ງຜູ້ແນວນັ້ນນີ້ ແບບ scratch ໂຕນັ້ນ. ຄັກໆ ໃສ່ ເຮັດກິນແບບງ່າຍໆ ຕົວໄປ. ຈະເປີດຈ້ຳຫຼືວ່າເປີດໄຟ? ຈ້ຳນະ. ຕາມັນຮ້ອນ. ໂອ້ ຊີ້ນກໍໄດ້ຫຼາຍເຕີບເນາະ. ຫື? ບໍ່ ຊີ້ນແຊ່ແລ້ວນະ ແຊ່ຊີ້ນ. ໄຂ່ສອງໜ່ວຍ ທັບໃສ່ໄຂ່ສອງໜ່ວຍແລ້ວ ເຄື່ອງປຸງ ໃສ່ເບຍໄປອີກ. ຫອມເດີພໍ່ແມ່ພີ່ນ້ອງ. ໃສ່ເບຍເຂົ້າໄປອີກ. ເຄື່ອງ ປ໋ອງໜຶ່ງ ມີເບຍປ໋ອງໜຶ່ງ ແລ້ວກໍໄຂ່ສອງໜ່ວຍ ໃສ່ ໃສ່ພິກແກງແລ້ວປຸງເອົາແບບ ປຸງເອົາແບບຕາມມັກນັ້ນ. ນີ້ເປືອກໄຂ່ໃສ່ເມື່ອກີ້ນີ້. ສອງໜ່ວຍເລີຍນະ. ໃສ່ສອງໜ່ວຍເລີຍ. ແຈ່ວນີ້ກໍເປັນແຈ່ວ ເບຍກໍປ໋ອງໜຶ່ງແລ້ວ. ລົງເຫັດນີ້ນະ ເປັນຕາແຊບ. ເຫັດໃສ່ໄດ້. ກິນແບບສົດໆ ພວກເຮົາເລີຍເນາະນີ້ເນາະ. ຈັ່ງໃດ ສະບາຍດີແກ? ແມ່ນຫຍັງ? ກິນຈຸ່ມນຳກັນນັ້ນແຫຼະ. ຊິກິນຈຸ່ມໄດ້ນີ້ນະ. ເຮັດພຸ້ນນະ. ໄປເລ່ນຟິດເນັດມາແລ້ວນີ້ ກິນຜັກກິນຫຍ້າໄດ້ດີສຸຂະພາບ. ລອງຊີມືເຊຟ ອ້າຍສັກເດີ ອ້າຍສັກມາຈາກຟລໍຣິດາ. ລາວເປັນເຊຟ ເປັນຊູຊິເຊຟເດ້. ລອງຊີມືເບິ່ງ ຊິສົມຊື່ຄວາມເວົ້າບໍ່. ແມ່ນ. ຫອມແລ້ວເດ້ນີ້ ຫອມແລ້ວ ເລີ່ມຫອມແລ້ວ. ໂອ້ ປຸງບໍ່ໄດ້ຍາກເດ້. ແມ່ເຖົ້າ ແມ່ເຖົ້າມານີ້. ໃສ່ແລ້ວບໍ່ນີ້ນະ? ຮະ ລອງໄປແລ້ວ. ໃສ່ແລ້ວບໍ່ນະ? ໂອ້ຍ ໄດ້ເບິດຄູ່ແນວແລ້ວ ມີແຕ່ຈຸ່ມຢູ່ແລ້ວ. ເອົາໃສ່ໂລດນະ. ຮະ? ບໍ່ໃສ່ ມັນຊິສຸກ ມັນສຸກຫຼາຍເກີນ ມັນສຸກຫຼາຍມັນຊິບໍ່ໄດ້ ຂຶ້ນກັບຄົນມັກນະ. ຄົນມັກສຸກ. ມັກສຸກເລີຍ ໃສ່ສຸກເລີຍ. ກິນດິບບໍ່ໄດ້ ກິນດິບບໍ່ໄດ້ເລີຍ ບໍ່ແມ່ນແວມໄພເດ້. ເຄື່ອງຄົນ ເຄື່ອງເບີດໄຟກ່ອນນະ. ໄດ້ມາກິນສຸກກໍກິນສຸກ ບໍ່ໄດ້ມາກິນ ໃສ່ແມ່ນ ໃສ່ແມ່ນເບິດແຫຼະສັດ. ມັນສຸກແລ້ວ ເຮົາຊິ ບີບນ້ຳແລ້ວຊະກ່ອນ. ນີ້ໃສ່ບີບນ້ຳ. ໂອ້ ເອັກສຕຣາໂປຣຕີນເນາະ ພວກເຈົ້າມັກເນາະ. ໃສ່ບັກນາວອີກ. ນາວບີບໃສ່ ຈັ່ງຊີ້ແຫຼະ. ໂອ້ ຄັກນີ້ ນີ້ ບ່ວງໃຫຍ່ໆນີ້ນະ. ນາວໃສ່ ບີບໃສ່ແຈ່ວ ຈ້ຳແຈ່ວເລີຍມັນນະ. ໂອ້ ຈຸ່ມເປັນເດີ. ຖ້າມັນສຸກກັນເລີຍນີ້ ພໍ່ແມ່ພີ່ນ້ອງ ກົດນີ້ ມັນກໍຊິລອງຈຸ່ມເອົານີ້ ຊິລອງຈຸ່ມບໍ່ນະ. ໂອ້ ແກຊິເອົາເລີຍບໍ່ນີ້? ມັນຊິສຸກ ສຸກເຄິ່ງສຸກນະ. ຖ້າມັນສຸກຫຼາຍມັນຫຍາບ ເສັ້ນມັນຫຍາບ. ເອົາໂລດ ແບຣນພາຍເຈົ້າ. ຊອມບີ້ບໍ່ນີ້ ຊອມບີ້ບໍ່ນີ້ ບໍ່ແບຣນພາຍນະ. ເອົາຈັ່ງຊັ້ນບໍ່? ຄັບແລກເລີຍເດີ. ໂອເຄ ເບິ່ງ ແຊບປານນັ້ນ ຊີມເບິ່ງ ຈັ່ງໃດ? ແຊບໄໝ? ອະລ່ອຍມາກ ອະລ່ອຍເລີຍ. ໂອ້ຍ ເອົາ ໃຫ້ສັກເດີ ເບິ່ງ ຊິລອງ ລອງເບິ່ງວ່າ ແລ້ວກໍເອົາຊີ້ນກ່ອນນະ ຈຸດນັ້ນ ກິນຈັ່ງຊີ້ກິນງ່າຍໆນະ. ແຕ່ປາກະດົມນັ້ນ ມັນສຸກຫຼາຍກໍບໍ່ໄດ້ກິນ ເອົາເປັນກໍໄດ້ ພໍດີໄດ້ ພໍດີມີດຽມແຣ ມີດຽມເລີຍບໍ່ນີ້? ໂອ້ ໄດ້ແລ້ວຕົວນີ້. ມາເດີພໍ່ແມ່ພີ່ນ້ອງເດີ ກິນນຳກັນເດີ. ກິນນຳກັນ ສີມືສັກ ຈັກໜ່ອຍຊິໄດ້ຊີມເບິ່ງ. ໂອ້ ສີມືຕົວເອງອີກແລ້ວນີ້. ຕຳມັບເລີຍບໍ່ນີ້ນະ. ໂອ້ ເປັນຕາແຊບພວກເຈົ້ານີ້. ໂອ້ຍ ອັນນີ້ເຮົາຍັງບໍ່ໄດ້ໄຂເທື່ອນີ້ເຮົານີ້. ເອົາ ໃຫ້ລອງເບິ່ງ. ໂອ້ ກໍ ຊິລອງເບິ່ງ ເຮັດເບິ່ງກ່ອນ. ເຮັດ ກິນ vegetable ເດ້ເຮົາເນາະ. ໂອ້ ລອງເນື້ອກ່ອນ. ແຊບ ແຊບ ແຊບຫຼາຍ. ແລ້ວໄປໃສແດ່ມື້ນີ້ແກ? ໄປຫາລົດ. ຫຶ? ໄປຫາລົດ ແລ້ວກໍຕະຫຼາດ. ໄປຫາລົດ. ສະບາຍດີພໍ່ແມ່ພີ່ນ້ອງ. ຄັບ ແລ້ວກໍ ມື້ນີ້ກໍໝູ່ກິນເຂົ້າຢູ່ນັ້ນ. ອັນນີ້ ແກະຊີ້ນຈຸ່ມ ໄດ້ ບໍ່ໄດ້ຕາຍເລີຍ ສັກເຮັດ ມີແຕ່ອາຫານແຊບໆ ໃຫ້ກິນ. ເຮັດຈຸ່ມ ມັນເບິດແລ້ວນະ. ຈຸ່ມ ໄປບໍ່ເປັນ. ມັນແຊບວ່າ ເຮັດກິນເອງມັນແຊບບໍ່? ເຮັດເອງມັນແຊບບໍ່? ໂອ້ ປຸງເຮົາໃສ່ຫຍັງ ເຮົາຢາກໃສ່ຫຍັງກໍໃສ່. ມັນເຮັດເຖິງເດ້ ເຮັດປຸງເຮັດອັນນີ້ມັນເຖິງ ແຊບ. ປານວ່າຊິກິນບໍ່ເບິດເນາະ ເບິດເລີຍເນາະ. ສັກມີຄວາມສຸກບໍ່ ມາຢູ່ລາວນີ້? ໂອ້ ມີຄວາມສຸກ. ມີຄວາມສຸກຫຼາຍບໍ່? ມ່ວນ. Stress free ບໍ່? ເອີ stress free. ມ່ວນ. ມ່ວນ ອາຫານແຊບ. ຄັນມີເມຍນີ້ມີຄວາມສຸກ. ໂອ້ ຄັນມີເມຍມີຄວາມສຸກຫວາ? ໂອ້ຍ ມີຄວາມສຸກໜ້ອຍໜຶ່ງ ມີເມຍມີຄວາມສຸກອີກ. ບໍ່ມີກໍມີຄວາມສຸກຢູ່ ແບບໃຊ້ຊີວິດທຳມະຊາດ. ອ້າຍສັກນີ້ຍັງໂສດຢູ່ເດີນີ້ ພໍ່ແມ່ພີ່ນ້ອງເລີຍເດີ ຍັງຫາເມຍຢູ່ເດີ. ໂສດ ໂສດແຕ່ຍັງບໍ່ໂສດຢູ່. ໂສດຍັງບໍ່ໂສດບໍ່ນີ້ນະ? ໂອ້ ສຳພາດຕົວເອງອີກແລ້ວນີ້ ໂສດແຕ່ຍັງບໍ່ໂສດແຕ່ ໂອ້ ເດີພໍ່ແມ່ພີ່ນ້ອງເດີນີ້ເດີ ເຮັດກິນກໍແຊບເດີສັກ. ໂອ້ ຄັນຜູ້ໃດໄລ່ລາວນີ້ບໍ່ຫາເຮັດກິນເລີຍນີ້ນະ ມີແຕ່ລາວເຮັດໃຫ້ກິນເລີຍນະ. ປານນັ້ນ ປານນັ້ນວ່າເຄນຄຳວ່າຊິລົດຫຸ່ນ ມານີ້ຕຸ້ຍຂຶ້ນ ຕຸ້ຍຂຶ້ນນະ. ໂອ້ຍ ມີແຕ່ພວກເຈົ້າໄດ້ຊິຫຼອກໃຫ້ຕຸ້ຍຂຶ້ນ ຕຸ້ຍຂຶ້ນເດ້ ໄປມີແຕ່ເຈີໝູ່ດີໆ ໝູ່ມີແຕ່ເຮັດກິນເປັນແຕ່ນີ້ ບໍ່ໄດ້ລົດເລີຍແຕ່ນີ້ນະ. ຕຸ້ຍກໍເລີຍເບິ່ງ ມາເຈີມາເຈີໄປ ໄປເຮັດເອັກເຊີໄຊມາແຕ່ມື້ເຊົ້າ ໄປຈິມໄປນຳກັນ. ເຈີໄປກິນ ກັບມາໃຫ້ກິນນະ ພາໄປກິນ ກັບມາ ໂອ້ຍ ຈະຍ່າງບໍ່ໄດ້ ຢາກນອນໄດ້ແຕ່ນີ້ ອີ່ມເລີຍ. ໂອ້ ເຮົາຊິເອົາເບິດຢູ່ວ່າແຕ່ນີ້ ກິນບັກຫຼາຍມາແລ້ວ. ເອົາເດີພໍ່ແມ່ພີ່ນ້ອງເດີ ຂອບຄຸນພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາ ມື້ນີ້ຊິໄດ້ຢຸດໄປກ່ອນ. Thanks everybody for following, like, comment, subscribe. I'll catch you guys in the next video.